ຈົ້າອອກມາຊີ້ແຈງຫຼາຍລອບນີ້ ຍິ່ງບໍ່ເປັນຜົນດີຕໍ່ເຈົ້າ. ເພາະວ່າຫຍັງ? ເພາະວ່າຂ້ອຍວ່າກະແສເລື່ອງດຣາມາຂອງອ້າຍໂຈເຊບກັບເຈ້ໜອມ ຂ້ອຍວ່າມັນຊິຈົບແລ້ວ ຂ້ອຍວ່າ. ຂ້ອຍກໍເລີຍຄິດວ່າມັນເຫັນກະແສເບົາບາງລົງໄປແລ້ວ. ແຕ່ລ່າສຸດເຈ້ໜອມອອກມາໂພສຊີ້ແຈງເລື່ອງສະເຕດເມັນອີກ ເລື່ອງລາຍຮັບລາຍຈ່າຍອີກ. ແຕ່ມັນບໍ່ຕົງປະເດັນ ເຈົ້າມາຊີ້ແຈງມັນບໍ່ຕົງປະເດັນ ບາດນີ້ເຈ້ໜອມຫັ້ນນະ ມັນບໍ່ຕົງປະເດັນ ມັນບໍ່ຕົງປະເດັນທີ່ທຸກຄົນຢາກຮູ້ ຢາກເບິ່ງຫັ້ນນະ. ຄືຝ່າຍຄ້ານ ຄືອ້າຍໂຈເຊບນີ້ ຢາກເບິ່ງສະເຕດເມັນ ແຕ່ເຈົ້າກັບມາຊີ້ແຈງເລື່ອງການຊື້ລົດ ແລ້ວກໍມາຊີ້ແຈງເລື່ອງສະເຕດເມັນ. ເຈົ້າອອກມາຊີ້ແຈງຫຼາຍລອບນີ້ ຍິ່ງບໍ່ເປັນຜົນດີຕໍ່ເຈົ້າ. ເພາະວ່າຫຍັງ? ເພາະວ່າຂໍ້ມູນອອກມາແຕ່ລະລອບນະ ມັນບໍ່ຕົງກັນ. ສຸດທ້າຍແລ້ວມັນຊິເປັນຫຼັກຖານມາມັດໂຕເຈົ້າເອງ. ເພາະວ່າຝ່າຍຄ້ານນີ້ຈັ່ງໃດກໍເຂົາກໍເກັບຂໍ້ມູນລາຍລະອຽດເຈົ້າທຸກຢ່າງຢູ່ແລ້ວ. ບໍ່ວ່າຈະເປັນຄຳເວົ້າຂອງເຈົ້າ, ບໍ່ວ່າຈະເປັນຕົວເລກທີ່ເຈົ້າໂພສລົງ, ບໍ່ວ່າຈະເປັນລາຍລັກອັກສອນທີ່ເຈົ້າຂຽນລົງໃນເຈ້ຍ. ແຕ່ບາດນີ້ເຈົ້າມາຊີ້ແຈງ ມາຂຽນລົງ ຂຽນລົງກໍຂຽນລົງເອັກເຊວ ບາດນີ້ມັນບໍ່ແມ່ນສະເຕດເມັນທະນາຄານແທ້ບາດນີ້. ມັນກໍເລີຍແຮ່ງເກີດກະແສດຣາມາ ບໍ່ວ່າກະທັ່ງຄ່າໃຊ້ຈ່າຍເລັກໆນ້ອຍໆ ມັນກະບໍ່ສົມຄວນຂຽນລົງ ກະສຸດທ້າຍກະຂຽນລົງ ມັນແຮ່ງເຮັດໃຫ້ເປັນກະແສດຣາມາໄປໃຫຍ່ເລີຍເນາະ. ອັນນີ້ທາງທີ່ດີທີ່ສຸດນະ ຄືບໍ່ອອກມາເວົ້າ ບໍ່ຕອບໂຕ້ ດີທີ່ສຸດ ໂຕນີ້ຫັ້ນນະ. ແຕ່ທາງອ້າຍໂຈເຊບນີ້ກະ ລາວຕ້ອງການເປີດໂປງຄົນທີ່ສໍ້ໂກງ ຄົນທີ່ບໍ່ຫວັງດີ. ຖ້າປະຊາຊົນຄົນລາວເປັນຄືເຄສເຈ້ໜອມນີ້ນະ ເພາະວ່າຂ້ອຍເຫັນຫຼາຍຄົນນີ້ອອກມາເວົ້າເລື່ອງນີ້ແຮງ ອອກມາຄິດໄລ່ ອອກມາຈັບຈຸດຕົວເລກ ມັນບໍ່ຕົງກັນ. ທຸກຄົນ ຄົນໃນປະເທດລາວມີແຕ່ຄົນເກັ່ງໆ ມີແຕ່ຄົນສະຫຼາດ ມີແຕ່ຄົນເກັ່ງໆ ມີແຕ່ຄົນສະຫຼາດ. ຍ້ອນຫຍັງຄືບໍ່ອອກມາເວົ້າ ຄືບໍ່ອອກມາວ່າ? ກະຍ້ອນຕ່າງຄົນກະຕ່າງຮູ້ກັນຫັ້ນແຫຼະເນາະ ຈັ່ງບໍ່ເວົ້າ ຈັ່ງບໍ່ວ່າ. ແຕ່ຂ້ອຍມາເຫັນມື້ນີ້ ເຫັນກະແສທີ່ສັງຄົມອອກມາໂຈມຕີເຈ້ໜອມ ອອກເວົ້າເລື່ອງຂອງເຈ້ໜອມນີ້ ປ້າ ຂ້ອຍວ່າຄົນໃນປະເທດລາວນີ້ ມີແຕ່ຄົນສະຫຼາດ ມີແຕ່ຄົນມີຄວາມຮູ້ນະ. ຖ້າວ່າມັນມີໜ່ວຍງານໃດໜ່ວຍງານໜຶ່ງເປີດຂຶ້ນມາຈັ່ງຊີ້ ຕັ້ງສຳນັກງານ ຫຼືວ່າຕັ້ງໜ່ວຍງານໜຶ່ງຂຶ້ນມາຊ່ວຍເຫຼືອປະຊາຊົນຈັ່ງຊີ້ ບໍ່ວ່າແຕ່ເງິນບໍລິສັດໃດມາບໍລິຈາກໃຫ້ ຫຼືວ່າອົງກອນໃດ ປະເທດໃດມາບໍລິຈາກຊ່ວຍເຫຼືອໄພນ້ຳຖ້ວມ ຊ່ວຍເຫຼືອປະຊາຊົນຕົກທຸກໄດ້ຍາກ ຊ່ວຍເຫຼືອແມ່ນຫຍັງກະຢ່າທີ່ມັນເກີດຜົນປະໂຫຍດໃຫ້ປະຊາຊົນຫັ້ນໄປ. ສົມມຸດວ່າມັນບໍ່ໂປ່ງໃສຈັ່ງຊີ້ ມັນບໍ່ໂປ່ງໃສຄືຈັ່ງຊີ້ນີ້ ຖ້າທຸກຄົນໄປພາກັນຂຸດຄົ້ນຫາຂໍ້ມູນແບບນີ້ນີ້ ຫາຄວາມໂປ່ງໃສ ຕ້ອງການຄວາມໂປ່ງໃສແບບນີ້ນະ ຂ້ອຍວ່າປະເທດລາວຍິ່ງຈະເລີນພັດທະນາຂຶ້ນໄປກວ່ານີ້ອີກ. ແມ່ນບໍ່ທຸກຄົນ? ອັນນີ້ຂ້ອຍບໍ່ໄດ້ເວົ້າມາຕໍ່ຕ້ານອີ່ຫຍັງຈັກຢ່າງ ຄືຄວາມຄິດໃນມຸມມອງຂອງຂ້ອຍ ຂ້ອຍອອກມາເວົ້າຊື່ໆວ່າຄວາມຄິດໃນມຸມມອງຂອງຂ້ອຍ ຖ້າມັນມີອົງກອນແບບນີ້ ຂ້ອຍວ່າປະຊາຊົນຄົນທີ່ຕາດຳໆ ບໍ່ມີທາງທີ່ເພິ່ງພາອາໄສ ຂ້ອຍວ່າຖ້າມັນມີໜ່ວຍງານແບບນີ້ ຂ້ອຍວ່າມັນດີທີ່ສຸດແລ້ວ. ຄືບາງຄົນນີ້ ເຮັດຮົ້ວເຮັດສວນ ຄົນຈີນມາເອົາລັດເອົາປຽບ ຈັ່ງຊັ້ນຈັ່ງຊີ້ນີ້ ມາສໍ້ມາໂກງຊີ້ນີ້ ພາກັນລຸກຮືຂຶ້ນ ພາກັນລຸກມາເວົ້າແບບຊີ້ນະ ຂ້ອຍວ່າ ໂອ້ຍ ຈັ່ງໃດມັນກະ ຄົນຕ່າງປະເທດມັນກະມາຄຸມຄົນບ້ານເຮົາບໍ່ໄດ້ ແມ່ນບໍ່ລະ? ບໍ່ໄດ້ ຄັນເຮົາເຮັດແບບນີ້ຫັ້ນນະ ຄັນເຮົາເຮັດຄືເຄສເຈ້ໜອມນີ້ນະ ຄັນຢາກຮູ້ ຄັນຢາກເຫັນ ຄັນຢາກຂຸດ ຄັນຢາກຄົ້ນແບບນີ້ຫັ້ນນະ ຄືຄລິບກ່ອນໜ້ານີ້ຂ້ອຍອອກມາເວົ້າກະ ຄວາມໝາຍກະຄືແບບນີ້ແຫຼະເນາະ ຄືຂ້ອຍເວົ້ານະ ຂ້ອຍບໍ່ໄດ້ເວົ້າເຂົ້າຂ້າງໃຜ ແລ້ວກະບໍ່ໄດ້ວ່າໃຜຜິດໃຜຖືກ ຄືຂ້ອຍເວົ້າໃນຄວາມເປັນຈິງວ່າປະເທດເຮົາຫັ້ນນະ ມັນຍັງບໍ່ມີຄວາມໂປ່ງໃສ ເຮັດຫຍັງກະມັນກະມີກິນເລັກກິນນ້ອຍ ມັນຍັງຫາຄວາມໂປ່ງໃສຍາກ. ເພາະວ່າຫຍັງ? ເພາະວ່າຕ່າງຄົນກະຕ່າງທຳມາຫາກິນ ບໍ່ໄດ້ຢາກສົນວົນວາຍນຳຊີວິດຂອງຜູ້ໃດ ບໍ່ໄດ້ຢາກໄປເຊືອກເລື່ອງຂອງຜູ້ໃດຫັ້ນນະ.